ນີ້ອີກໜຶ່ງຊົນນະບົດລາວທີ່ຫຼາຍຄົນອາດຈະຍັງໄມ່ຮູ້. ເປັນສິ່ງໜຶ່ງທີ່ຊາວລາວຊ່ວງນີ້ຈະປູກຜັກສວນຄົວໄດ້ເຍອະມາກທີ່ສຸດເນາະ ເພາະວ່າເປັນຊ່ວງໜ້າໜາວ. ຊາວລາວສ່ວນໃຫຍ່ກໍຈະເປັນຊາວກະສິກອນ. ນີ້ຄືສິ່ງທີ່ເມືອງເລັກໆ ທີ່ຢູ່ບົນຊົນນະບົດລາວຂອງແຂວງສະຫວັນນະເຂດເນາະ ທີ່ພັດທະນາມາກໍຫຼາຍປີ. ຊາວລາວຊ່ວງນີ້ກໍຢູ່ໃນຊ່ວງທີ່ອາກາດກຳລັງໜາວເຢັນເນາະ. ເປັນພືດຜັກ ແລະກໍດອກໄມ້ ຜົນລະໄມ້ທີ່ເຂົາປູກຕາມບ້ານເຮືອນເນາະ ຂອງພີ່ນ້ອງຊາວລາວເນາະ ຕາມເຂດຊານຕົວເມືອງ ແລະເຂດຊົນນະບົດ. ເຖິງແມ່ນວ່າຊ່ວງນີ້ຈະມີອາກາດໜາວ, ຊາວລາວຫຼາຍຄົນກໍຍັງໄປເຮັດວຽກທຳງານເປັນປົກກະຕິ, ຖິ້ມໄວ້ແຄ່ເປັດໄກ່ ແລະກໍສັດລ້ຽງປະຈຳບ້ານ. ເປັນໝູ່ບ້ານແຫ່ງໜຶ່ງທີ່ສ້າງມາໄດ້ຫຼາຍສິບປີເນາະ ເຊິ່ງຕັ້ງຢູ່ເມືອງອຸທຸມພອນ ແຂວງສະຫວັນນະເຂດ. ແຕ່ວ່າເປັນທາງທີ່ຍັງບໍ່ທັນໄດ້ພັດທະນາປານໃດເນາະ. ຖືວ່າເປັນອີກມຸມມອງໜຶ່ງທີ່ຜົມໃຫ້ມາດູເນາະ ວ່າການເຖິງລະດູໜາວ ແຕ່ວ່າຊາວລາວກໍຍັງມີສິ່ງທີ່ໜຶ່ງທີ່ຫຼາຍຄົນອາດຈະບໍ່ຮູ້ເນາະ. ເສດຖະກິດຄອບຄົວຂອງເຂົາກໍສ່ວນໃຫຍ່ກໍຈະເປັນແບບເສດຖະກິດການລ້ຽງສັດ ສ່ວນມາກສ່ວນຫຼາຍເນາະ ກໍຈະເປັນການລ້ຽງສັດ ແລະກໍປູກຜັກ ພໍໄດ້ໃຫ້ຄອບຄົວໄດ້ຢູ່ສະບາຍເນາະ. ເປັນສັດລ້ຽງຂອງຊາວລາວທີ່ຫຼາຍເຮືອນກໍມັກຈະມີຄືໄກ່ງວງເນາະ, ໄກ່ງວງຈະເປັນສັດພື້ນບ້ານເນາະ ແລະກໍເປັນ ເຂົາລ້ຽງໄວ້ເພື່ອແກ້ໄຂຊີວິດປະຈຳວັນ. ມື້ນີ້ກໍມີຄົນບໍ່ສະບາຍເນາະ ເຮືອນຂອງແມ່ເຖົ້າ ເປັນຫຍັງແຫຼະ? ເຊິ່ງເປັນລູກສາວເພິ່ນກໍບໍ່ສະບາຍ ອັບເດດໃຫ້ພີ່ນ້ອງໄດ້ເຫັນສະຖານະເຮືອນຄົວຂອງຊາວລາວກໍຈະຢູ່ປະມານນີ້ພີ່ນ້ອງເນາະ. ຫຼາຍຄົນ ເຂດບາງທ້ອງຖິ່ນກໍປະມານນີ້ແຫຼະເນາະ. ຊ່ວງນີ້ອາກາດໜາວຫຼາຍພີ່ນ້ອງເນາະ, ແຕ່ວ່າຢູ່ຊາວລາວເຮົາເຂດສະຫວັນນະເຂດນີ້ກໍຢູ່ໃນປະມານທີ່ວ່າ 19 ຫຼື 22 ອົງສານີ້ກໍຖືວ່າໜາວແລ້ວເນາະ. ຕ່ຳສຸດກະ ສູງສຸດກະ 15 ເນາະ. ມີບາງປີກະຊິໜາວເຖິງຮອດ 9 ອົງສາກໍມີເນາະ ເປັນບາງປີເນາະ. ສະພາບອາກາດຊ່ວງນີ້ຈະໜາວ ໜາວຫຼາຍເນາະ. ເອົາມາໃຫ້ຊົມບັນຍາກາດແບບຄ່າວໆເນາະ ຂອງພີ່ນ້ອງຊາວລາວ ສປປ ລາວເນາະ ຫຼືວ່າເອົາບັນຍາກາດບາງຊ່ວງບາງຕອນມາໃຫ້ພີ່ນ້ອງໄດ້ຊົມເນາະ. ຝາກເປັນກຳລັງໃຈ ແລະກໍຝາກກົດໄລກົດແຊ ຝາກຕິດຕາມດ້ວຍເດີເນາະ. ອັນນີ້ເປັນມາໃຫ້ເຫັນບັນຍາກາດ ບໍ່ໄດ້ຫຼາຍນາທີນະພີ່ນ້ອງ ນອນຕິ 4 ນາທີເນາະ. ຜູ້ເຖົ້າເພິ່ນກໍຈະນອນແຂນອູຕົ້ມຜ້າຫົ່ມຢູ່.